ຢູ່ນີ້ກໍມີຫຼາຍໂຮງແຮມເນາະທຸກຄົນ ທີ່ກຳລັງສ້າງຢູ່ຂວາມືເຮົານີ້ ເປັນໂຮງແຮມຫຼູ ບູດ ຫຼາຍບູດເຕີບແຫຼະ ຖືວ່າເປັນ ປີນີ້ເປັນໂຄງເຫຼັກແບບມາດຕະຖານເລີຍປີນີ້. ສະບາຍດີກັນເບິດສູ່ຜູ້ສູ່ຄົນ ຕອນນີ້ເຮົາຢູ່ທີ່ຖະໜົນດົງປະລານ ມື້ນີ້ກະຊິພາທຸກຄົນອອກໄປແຄມຂອງກັນອີກມື້ໜຶ່ງ ແຕ່ເຮົາຊິອອກມາທາງນີ້ເນາະທຸກຄົນ. ນີ້ກະເປັນເສັ້ນທາງຂຶ້ນໄປທາງໂພນທັນ ເສັ້ນນີ້ນະ ຈື່ບໍ່ຜິດ ໜ້າຈະເຂົາເຈົ້າເອີ້ນວ່າຖະໜົນດົງປາຍນາບໍ ຫຼືຈັ່ງໃດ ບໍ່ຈື່. ແຕ່ເຮົາຊິພາທຸກຄົນໄປທາງນີ້ ອອກໄປທາງສະພານທອງເນາະ ພາໄປເລາະທາງສະພານທອງ ແລ້ວກໍອອກໄປແຄມຂອງ. ກ່ອນອື່ນຊິອອກໄປທາງນັ້ນ ເຮົາກໍພາທຸກຄົນມາເບິ່ງເສັ້ນທາງນີ້ເລີຍ. ທາງໜ້າເຮົາກໍຊິເປັນສວນ 23 ສິງຫາທຸກຄົນ ແຕ່ເຮົາກໍຊິພາທຸກຄົນລ້ຽວຂວາຢູ່ບ່ອນນີ້ເນາະ. ທາງຊ້າຍກໍເປັນສວນ 23 ສິງຫາ ພາທຸກຄົນລ້ຽວຊ້າຍເຂົ້າມາທາງສະພານທອງ. ບ້ານໂພນສະຫວັນເໜືອເນາະ ບ່ອນນີ້ ຢູ່ເຂດໂພນສະຫວັນເໜືອ. ໂອ້ ບ່ອນນີ້ໜ້າຈະເປັນຄາເຟເນາະ ເຂົາເຈົ້າຕົບແຕ່ງເປັນແບບຖ້ຳເລີຍ. ພາທຸກຄົນເລາະອອກມາທາງນີ້. ແຖວນີ້ກໍຊິມີອາພາດເມັນ ເຮືອນໃຫຍ່ໆຫຼາຍເນາະ ແລ້ວກໍມີໂຮງຮຽນນານາຊາດໃນເສັ້ນທາງເຂດນີ້ຫຼາຍ. ທີ່ນີ້ກໍເປັນອາພາດເມັນ ຂວາມືເຮົາ ວັນພອນອາພາດເມັນ. ລ້ຽວຊ້າຍມາທາງນີ້ເນາະ. ມື້ຄືນນີ້ ແລ້ວກະມື້ວານນີ້ ກະຖືວ່າຝົນຕົກເກືອບເບິດມື້ເລີຍທຸກຄົນ. ເຮົາຊິເຫັນວ່າໃນຫຼາຍໆເຂດເນາະ ຊ່ວງນີ້ຖືວ່ານ້ຳຖ້ວມ ທາງເມືອງເຟືອງ ທາງໂພນໂຮງ ແລ້ວກະພາກເໜືອເນາະ ທາງຫົວພັນ ນ້ຳປ່າໄຫຼຫຼາກຫຼາຍໆບ່ອນ. ໂພນສະຫວັນໃຕ້. ດຽວເຂົ້າມາທາງນີ້ທຸກຄົນ ແລ້ວກະຊິອອກໄປທາງຄູວຽງເນາະ. ຮ່ອມນີ້ກະຊິມີອາພາດເມັນຫຼາຍ ຄອນໂດອາພາດເມັນ ສອງສາມຫຼັງເລີຍ. ຊິເຫັນຂ່າວວ່າເມືອງເຟືອງເນາະ ຕອນນີ້ກໍຖືວ່ານ້ຳຖ້ວມ ນ້ຳປ່າເນາະ ນ້ຳລີຂຶ້ນສູງ ເຮັດໃຫ້ບັງກະໂລ ຫຼືວ່າ ເປັນເຮືອແພບ່ອນທ່ອງທ່ຽວຫັ້ນ ກະຖືວ່າໄຫຼໄປຫຼາຍຫຼັງເຕີບ. ແຕ່ເຮົາກະຊິພາທຸກຄົນມາທາງນີ້ ເຂົ້າມາທາງນີ້ເນາະ ສອດອອກທາງເສັ້ນຄູວຽງທຸກຄົນ ອອກທາງເສັ້ນຄູວຽງ ລ້ຽວຊ້າຍຫຼືລ້ຽວຂວາດີ? ລ້ຽວຂວາຊະ ອອກມາທາງ ເຮົາຊິລ້ຽວຊ້າຍຢູ່ວົງວຽນນີ້ເນາະ. ຊ້າຍມືເຮົາກໍຊິເປັນໂຄງການກໍ່ສ້າງໂຮງແຮມ ໂຮງແຮມເນາະ ຂອງທຶນຈີນເຂົ້າມາກໍ່ສ້າງໃນເຂດນີ້ ຖະໜົນຄູວຽງ. ຫຍຸ້ງຍາກວົງວຽນບ່ອນນີ້ທຸກຄົນ ວົງວຽນໃຫຍ່ໂພດນະບ່ອນນີ້ ສັງເກດເບິ່ງ ທາງນ້ອຍໆ ເຮັດວົງວຽນບັກໃຫຍ່. ດຽວເຮົາຊິມາລ້ຽວຊ້າຍອອກໄປທາງສີເມືອງເນາະ ພາທຸກຄົນໄປເບິ່ງລະດັບນ້ຳຂອງກັນ. ບັນຍາກາດແຄມຂອງຊ່ວງນີ້ກໍຖືວ່າກຽມບຸນຊ່ອງເຮືອເນາະ. ດຽວໄປເບິ່ງກັນວ່າປັດຈຸບັນເຂົາເຈົ້າກຽມແລ້ວບໍ່ ລ້ຽວຊ້າຍຢູ່ນີ້ເນາະ. ຊອຍນີ້ກໍຊິຮົ່ມເລີຍ. ເສັ້ນນີ້ກໍຊິສອດອອກວັດສີເມືອງທຸກຄົນ ເຂດບ້ານ ໜ້າຈະແມ່ນເຂດເຄຍວັດເນາະ ສີເມືອງ ບ້ານສີເມືອງທຸກຄົນ ຕິດກັບເຄຍວັດ. ເນາະ ເຮົາກໍລ້ຽວເຂົ້າມາທາງໂຮງຮຽນເພຍວັດ ອອກໄປໃສ່ທາງຂ້າງຂອງໂຮງໝໍມະໂຫສົດທຸກຄົນ. ນີ້ກະເປັນບັນຍາກາດໜ້າໂຮງໝໍມະໂຫສົດເນາະ ລົດຫຼາຍຈອດຢູ່. ດຽວເຮົາຊິພາທຸກຄົນຕັດໄປເບິ່ງແຖວແຄມຂອງກັນເລີຍເນາະທຸກຄົນ ເພາະວ່າເຂດນີ້ເຮົາກໍເຄີຍພາທຸກຄົນມາ ຄ່ອນຂ້າງວ່າມັນຖີ່ໆເກີນໄປເນາະ. ດຽວໄປເບິ່ງກັນໃນຈຸດທີ່ເຂົາເຈົ້າກຽມບຸນຊ່ວງເຮືອຫັ້ນເນາະ ວ່າເຂົາເຈົ້າເລີ່ມຕັ້ງເຕັນ ຫຼືວ່າໃຫ້ເຊົ່າພື້ນທີ່ແລ້ວຫຼືບໍ່ ໄປເບິ່ງກັນ. ທີ່ຢູ່ເສັ້ນແຄມຂອງນີ້ ເຂົາເຈົ້າກໍເລີ່ມກຽມງານແລ້ວເນາະ ເລີ່ມເຂົ້າມາຈັບຈອງພື້ນທີ່ຂາຍເຄື່ອງກັນລະ. ບ່ອນຝາກລົດກໍຖືວ່າເລີ່ມໃຫ້ຝາກລົດລະ. ຫຼາຍຮ້ານກໍມາຕັ້ງຂາຍຂອງກິນສຸກຫຼາຍບ່ອນລະ. ໂອ້ ໂຮງແຮມລ້ານຊ້າງ ເຫັນແບບຄັກໆເລີຍບັດນີ້. ດຽວລົງໄປເບິ່ງກັນເນາະ ບ່ອນທີ່ວ່າເຂົາເຈົ້າຈັບຈອງຂາຍເຄື່ອງ ແລ້ວກະໄປເບິ່ງລະດັບນ້ຳຂອງປີນີ້ ຖືວ່າຊິເປັນບ່ອນຊ່ວງເຮືອ ມັນຊິເປັນຈັ່ງໃດ ນ້ຳລົ້ນບໍ່ ຫຼືຈັ່ງໃດເນາະ ໄປເບິ່ງກັນທຸກຄົນ. ໂອ້ ເສັ້ນນີ້ກໍຖືວ່າລົດຕິດທຸກຄົນ ເພາະວ່າມື້ນີ້ມັນມີການຂາຍເຄື່ອງຂາຍຂອງຢູ່ນີ້. ເລີ່ມມີເຂົ້າຫຼາມປີ້ງໄກ່ແລ້ວທຸກຄົນ ຖືວ່າມື້ບຸນແທ້ເນາະ ຈະມີການປິດເສັ້ນທາງຕັ້ງແຕ່ວັນທີ 6 ເຖິງວັນທີ 8 ຖະໜົນເສັ້ນນີ້ເນາະ ແລ້ວກະຖະໜົນເຈົ້າຟ້າງົມ ຖະໜົນເຈົ້າອະນຸວົງກັບຖະໜົນເຈົ້າຟ້າງົມຈະມີການປິດ ເພາະວ່າຕອນນີ້ເຂົາກໍເລີ່ມຕັ້ງບູດຂາຍເຄື່ອງລະ ຖືວ່າຕໍ່ໄປກໍຊິມີການຄົບງັນກັນທຸກຄືນ ຕັ້ງແຕ່ວັນທີ ໜ້າຈະເລີ່ມແຕ່ວັນທີ 3 ຫາທີ 8 ນີ້ແຫຼະເນາະ ຈະມີບູດຂາຍເຄື່ອງ. ມາຕອນແລງນີ້ກໍຊິເລີ່ມເຕັມແລ້ວນະຄົນນີ້. ເສັ້ນນີ້ລົດມັນຕິດທຸກຄົນ ທາງມັນແຄບ ທາງສາມເລນເນາະ. ບ່ອນນີ້ກໍເລີ່ມເຮັດເວທີລະ ແລ້ວກໍເປັນບ່ອນຝາກລົດ. ໂອ້ ປີນີ້ໜ້າຈະຈັດເຕັມ ຈັດໜັກຂະໜາດ. ໂອ້ ບ່ອນນີ້ເລີ່ມຈັດບູດແລ້ວທຸກຄົນ ໂຄງເຫຼັກກຳລັງເອົາຂົນເຂົ້າມາເນາະ. ໂອ້ ທາງລຸ່ມເຂົາເຈົ້າເຮັດບູດ ຫຼາຍບູດເຕີບແລ້ວ. ຖືວ່າເປັນ ປີນີ້ເປັນໂຄງເຫຼັກແບບມາດຕະຖານເລີຍ. ປີນີ້ເຂົາເຈົ້າເຮັດແບບປະກອບ ແບບມ້າງປະກອບໄດ້ເນາະ. ແຕ່ລະປີເຂົາຈອດ ສ່ວນຫຼາຍຊິເປັນການຈອດເລີຍ ແລ້ວກໍມ້າງຍາກ. ແຕ່ວ່າປີນີ້ກໍຖືວ່າຊິມ້າງງ່າຍແດ່. ຢູ່ນີ້ກໍມີຫຼາຍໂຮງແຮມເນາະທຸກຄົນ ທີ່ກຳລັງສ້າງຢູ່ຂວາມືເຮົານີ້ ເປັນໂຮງແຮມຫຼູ. ຊ່ວງເຮືອ ແລ້ວກໍຕໍ່ໃສ່ບຸນທາດຫຼວງ ບຸນທາດຫຼວງ ແລ້ວກໍວັນຊາດ 2 ທັນວາ 2 ທັນວາ ແລ້ວກໍເຄົາດາວນຳປີນີ້ ຫຼາຍງານເລີຍ. ດຽວໄປເບິ່ງນ້ຳຂອງກັນທຸກຄົນ. ຫຼັງຈາກຝົນຕົກຫຼາຍໆພື້ນທີ່ນ້ຳຖ້ວມເນາະ ຄືຢູ່ເມືອງເຟືອງ ຢູ່ຫຼາຍໆບ່ອນໃນລາວເຮົາ ຊ່ວງນີ້ຖືວ່າພົບວິກິດໜັກ. ດຽວມາເບິ່ງກັນບ່ອນຊ່ວງເຮືອນີ້ມັນຊິເປັນຈັ່ງໃດ. ນ້ຳຊິຫຼາຍໂພດຫຼືໜ້ອຍໂພດ ເບິ່ງກັນ. ເນາະທຸກຄົນ ຖືວ່ານ້ຳຂອງກະບໍ່ໄດ້ຂຶ້ນປານໃດເນາະ ກະຖືວ່າພໍດີເລີຍ. ດຽວໄປເບິ່ງກັນໃກ້ໆ. ນີ້ເນາະ ຕອນນີ້ເຂົາເຈົ້າກຳລັງແປງໜ້າດິນ ຖືວ່າບ່ອນທາງໜ້າເຮົານີ້ເນາະ ບ່ອນທີ່ເປັນຮ່ອງນ້ຳນີ້ ຕາມຄອງເສົາໄຟຟ້ານີ້ ຊິເປັນບ່ອນຊ່ວງເຮືອຂອງວຽງຈັນ ຊ່ວງເຮືອທ່າວັດຈັນເນາະ. ໂອ້ ເຂົາຕັດຫຍ້າອອກຂີ້ເຫຍື້ອເຕັມເລີຍ ຢູ່ໃນເຂດນີ້. ຊິແມ່ນຊ່ວງມັນມີຫຍ້າ ແລະ ຂີ້ເຫຍື້ອມັນປິວມາໃສ່. ບາດຕຸກກໍບັກຫຼາຍໆໜຶ່ງ ພວກເກັບຕຸກຄືບໍ່ມາເກັບຫວາ ຢູ່ນີ້ເນາະ. ຄືວ່າໄປເລາະດີແທ້ແຖວຫົນທາງຫັ້ນ ຄືວ່າເກັບຫຍ້າເກັບຊາຢູ່ນີ້ ຕຸກນ້ຳບັກຫຼາຍໆ ຄືບໍ່ມາເກັບຫວາ ບໍ່ມາເກັບເອົາເນາະ. ດຽວຂີ່ໄປເບິ່ງທາງໂຊນນັ້ນທຸກຄົນ. ຈຸດນີ້ຈະເປັນຈຸດເຂົາເຈົ້າແຂ່ງຊ່ວງເຮືອເນາະ. ເລີ່ມແລ້ວ ເລີ່ມແລ້ວ ຊ່ວງເຮືອວຽງຈັນ ຢູ່ທີ່ທ່າວັດຈັນ ເລີ່ມວຸ່ນໆແລ້ວ. ບ່ອນນີ້ເນາະ ເຮົາຊິເຫັນບ່ອນນ້ຳ ບ່ອນຊ່ວງເຮືອ ກະຊິຍາວຢູ່ປະມານ 100 ປາຍແມັດ. ເຂົາຊ່ວງກະຊິເອົາຢູ່ໄລຍະປະມານ 100 ແມັດ ປະມານນັ້ນແຫຼະເນາະ ຊ່ວງເຮືອກະ. ບ່ອນນີ້ກະມີບູດມາຕັ້ງ. ປີນີ້ມີແຕ່ງານໃຫຍ່ໆ ກຽມເງິນໄວ້ຫຼາຍໆ ສຸດຍອດເລີຍປີນີ້ເນາະ. ໂຊນຂອງຫຼິ້ນ ລົດອັນນີ້ເນາະ ລົດກະຈາຍສັນຍານໂທລະສັບກະມາຕິດຕັ້ງແລ້ວຕອນນີ້ ແລ້ວກະບູດເປັບຊີທາງນັ້ນ ໜ້າຈະແມ່ນບູດເປັບຊີກະມາແລ້ວ. ກະຊິປະມານນີ້ທຸກຄົນ ສຳລັບຄລິບນີ້ເນາະ ພາທຸກຄົນມາເບິ່ງບັນຍາກາດແຄມຂອງ ການຈັດກຽມງານບຸນຊ່ວງເຮືອໃນມື້ນີ້ເນາະ. ກະຊິມີຢູ່ປະມານນີ້ທຸກຄົນ ສຳລັບບັນຍາກາດແຄມຂອງເນາະ. ຖ້າຜູ້ໃດມັກຄລິບນີ້ກະຢ່າລືມກົດໄລກົດແຊເດີ ເພື່ອເປັນກຳລັງໃຈໃຫ້ກັນ.